ກະໄຄຢູ່ນ້ອຍເອີຍເນາະ ມີຂ່າວດີເຂົ້າມາເພີ່ມເຕີມ ພີ່ນ້ອງເນາະ. ພໍດີວ່າມີທາງອ້າຍບຸນສີ ພີ່ນ້ອງເນາະ ເພິ່ນກະເຄີຍຊ່ອຍນ້ອງນ້ອຍເນາະ ຫຼາຍຄັ້ງຫຼາຍຄາວຢູ່ ຊ່ອຍສົມທົບໂນ່ນນີ້ນັ້ນ ແລະ ຊື້ເຂົ້າຊື້ນ້ຳ ພີ່ນ້ອງເນາະ ໃຫ້ນ້ອງນ້ອຍເພິ່ນ. ມື້ນີ້ເພິ່ນກໍໄດ້ຝາກເງິນມາຈຳນວນ ເອົາ ຂ່າວດີທີ່ວ່າກໍທາງອ້າຍເພິ່ນຝາກເງິນມາເພີ່ມ. ໂດຍ. ແຕ່ວ່າມື້ອື່ນພຸ້ນແຫຼະເນາະ ດຽວບ່າວຕ້າຊິເມືອເລີຍ ຊິໄປເອົາ ພີ່ນ້ອງເອີຍ. ມື້ນີ້ ໂດຍ ເຫັນແຕ່ບິນມັນ ກໍເລີຍບອກເຈົ້າໄວ້ກ່ອນເນາະ ຢ້ານວ່າມີຜູ້ນັ້ນຜູ້ນີ້ຖາມວ່າ ໂອ້ຍ ມີເທົ່າໃດເທົ່າໃດ ທາງໃດແດ່ແລ້ວ. ໂດຍ. ເປັນຈັ່ງໃດບາດນີ້? ຊິຂຶ້ນເຮັດເອງບໍ່ບາດນີ້? ຮະ? ແມ່ນຫຍັງບາດນີ້? ນ້ອງນ້ອຍເຈີຜູ້ບ່າວແນມ ໂພດໂພ ໂພດ ບໍ່ໄດ້ວ່າແຕ່ຜູ້ບ່າວ ແນມນຳກົ້ນເຂົາອີກເນາະ. ໂອ້ຍ ເອົາ ສະບາຍດີເນາະ. ເປັນຈັ່ງໃດ ຊິເອົາລົງບໍ່ ຫຼືຊິເຮັດຈັ່ງໃດນະ? ມາດຽວເບິ່ງຊື່ໆ. ມັນເປັນຈັ່ງໃດ ຄືວ່າມາລຳມາແລແລ້ວບາດນີ້? ບໍ່ແລ້ວເທື່ອ ເຮັດໄດ້ຊະ. ເອົາໄມ້ນີ້ ໂອນບໍ່ຊະ? ໂອນກຳມະສິດບໍ່ຊະ? ໂອນບໍ່ໄດ້. ໂອນກຳມະສິດ ໃຫ້ຜູ້ໃດກໍໄດ້. ນານແລ້ວ ສອກທໍ່ເລີຍ. ເປັນຈັ່ງໃດບາດນີ້? ຂ້າງນີ້ກໍບັກເນາະ. ແລະ ບັກອັນໃດ? ອັນນີ້ມັນເດ້ ນີ້ໆ ເຫັນບໍ່ນີ້ ມັນໄໝ້. ເອີ ບັກເຂົາຫຼີບໄມ້ມັນນີ້. ແມ່ນ. ມັນເປັນຈັ່ງໃດ ມັນຫຼຸດບໍ່? ໂອ້ຍ ເພິ່ນໃຫ້ມັນຄົບ ຊິເປັນຫຍັງ ໄດ້ຢູ່. ເອີ ບັກເຂົານີ້ ກີ້ບ່າວຕ້າວ່າເພິ່ນເວົ້າສັງບັກບັກ ໂອ້ ເນາະ. ເລາະເບິ່ງນີ້ແຫຼະ. ເລາະເບິ່ງຕິ. ຮະ? ສູງ ສູງ. ເພິ່ນນ້ອງອູນ້ອງອີບໍ່ໄດ້ສູງເລີຍ. ບໍ່? ແມ່ນ. ບາງຄົນຄືວ່າລະປອກຢູ່ຕິນ້ອຍ. ແມ່ນແຫຼະ ບໍ່ເຄີຍວ່າສູງ. ບາງຄົນຄືວ່າລະປອກຢູ່. ເອີຍ ບາດເຮົາກໍ່ເຮົາຫຍັງມັນຈັ່ງບໍ່ຮ້ອນເດ້. ແມ່ນແຫຼະ. ຈັກໜ່ອຍຕິດເພດານອີກ ຈັກໜ່ອຍກໍມັນໜີບຫຼາຍກໍມັນຮ້ອນເດ້ ເຫັນບໍ່ ຫ້ອງອ້າຍນະ. ແມ່ນແຫຼະ. ຮ້ອນຊ້ຳ ເອົ້າຊ້ຳ ໂອ້ຍ ເອີ ແທ້ແນ່ ມັນໂລ່ງເນາະ ມັນສູງ. ແບບອັນຂີ້ຝຸ່ນນີ້ມັນກໍອັນນັ້ນເນາະ. ແມ່ນເນາະ ນ້ອຍ ຢາກຮູ້ແລ້ວບໍ່ວ່າຂ່າວດີຫຍັງນະ? ຢາກແລ້ວ. ຢາກແລ້ວບໍ່? ພ້ອມແລ້ວບໍ່? ພ້ອມແລ້ວ. ເອີ ໄປເນາະ ຖ້າພ້ອມແລ້ວກໍໄປນັ່ງຈັບດີກ່ອນ ພີ່ນ້ອງເອີຍ. ຄລິບນີ້ກະຊິມາແຈ້ງຂ່າວດີນ້ອງນ້ອຍ ຫຼືວ່າມາບອກ FC ເບິດສູ່ຄູ່ສູ່ຄົນນັ້ນແຫຼະ ພີ່ນ້ອງເອີຍເນາະ. ກ່ອນອື່ນກະຂໍກາບທັກທາຍສະບາຍດີເດີ ພີ່ນ້ອງເດີເນາະ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະ ພີ່ນ້ອງເນາະ. ມາຕໍ່ຄລິບຢູ່ພາກັນກິນໝີ່ຫັ້ນ ນ້ອງນ້ອຍເພິ່ນຫົວສະອຶກສະອື້ນດີໃຈ ຫຼັງຈາກທາງອ້າຍເພິ່ນເນາະ ເຫັນຄລິບພາກັນມານັ່ງແລ້ວນ້ອງນ້ອຍຈົ່ມເມື່ອຍຫັ້ນແຫຼະ ພີ່ນ້ອງເອີຍ ຈົ່ມເມື່ອຍ ຈົ່ມທໍ້. ຂໍອະນຸຍາດຕັ້ງກ້ອງກ່ອນ. ອ້າຍເພິ່ນກໍເລີຍຝາກເງິນມາ ພີ່ນ້ອງເນາະ ກໍເລີຍຝາກເງິນມາສົມທົບໃນການປຸກບ້ານສ້າງເຮືອນນ້ອງນ້ອຍ ພີ່ນ້ອງເນາະ. ເອົາ ກໍຖືວ່າມີພະລັງ ມີຫວັງ ມີຖ່ານມີໄຟຂຶ້ນມາແລ້ວບາດນີ້ເນາະ. ຕອນນັ້ນຫງອຍຢູ່ຕິນ້ອຍ? ໂດຍ. ໂຍ ມາມື້ໃດກະສະໝ້ອຍລະ ມາມື້ໃດກະສະໝ້ອຍ. ເມື່ອຍທັງໝົດເດ້. ເມື່ອຍຕິນ້ອຍ? ມາຍ່າງມາກໍວ່າເມື່ອຍເດ້. ສະໝ້ອຍກໍເມື່ອຍຄືກັນ ວ່າເຮັດໃດ ສູ້ໄປນຳກັນນີ້ແຫຼະເນາະ. ຈະນອນກໍຢູ່ ໄປມາເພື່ອນແລ້ວຄົນຕາຍກ່ອນ. ເປັນຈັ່ງໃດ? ເຍາະຍ່າງຄູ່ມື້. ຂະໜາດນັ້ນເລີຍບໍ່ເອີຍ? ບໍ່ມີຄວາມຄືບໜ້າເດ້ຊະ ຢູ່ມື້ໃດກໍຕາຍແລ້ວ. ນ້ອຍວ່າຊິຕຸຍປ້າເຮືອນເດ້ເນາະ. ກະຄືວ່າແຫຼະພີ່ນ້ອງ ຊ່ວງນີ້ນ້ອງພັດໄຊກໍຍັງໄປລ່ອງແຈ້ງຢູ່ ທັງເບົານິວ ແລ້ວກະລາວເມື່ອຍໃນຕົນໃນໂຕລາວແຫຼະ ເວົ້າງ່າຍໆຊະ ເບົານິວກໍໄດ້ເນາະ. ແລ້ວກະມື້ຂຶ້ນມາກໍມາ ມື້ບໍ່ໄດ້ຂຶ້ນມາກໍບໍ່ໄດ້ຂຶ້ນມາ ພີ່ນ້ອງເອີຍເນາະ. ສ່ວນທາງ ເຂົາອ້າຍໆເພິ່ນກະວຽກງານໃຜມັນຊີ້ນະ ສ່ວນຫຼາຍເຂົາອ້າຍເພິ່ນກະໄດ້ງານມອບໝາຍຢູ່ທາງເຊໂປນ ຕາມທີ່ບ່າວຕ້າເບິ່ງນະ ທາງນັ້ນເນາະ. ແຕ່ວ່າບ່າວຕ້າບໍ່ຂຶ້ນມາ ນ້ອງນິວບໍ່ຂຶ້ນມາ ນ້ອງພັດໄຊບໍ່ຂຶ້ນມາ ທາງບ້ານທາງເຮືອນນ້ອງນ້ອຍແຮງງຽບໄດ໋ພີ່ນ້ອງເນາະ ແຮງງຽບ ຈັ່ງວ່າບືນມາແຕ່ລະມື້ພີ່ນ້ອງເອີຍ. ກະຄາຢູ່ນ້ອຍເອີຍເນາະ ມີຂ່າວດີເຂົ້າມາເພີ່ມເຕີມພີ່ນ້ອງເນາະ ພໍດີວ່າມີທາງອ້າຍບຸນສີພີ່ນ້ອງເນາະ ເພິ່ນກະເຄີຍຊ່ອຍນ້ອງນ້ອຍເນາະ ຫຼາຍຄັ້ງຫຼາຍຄາວຢູ່ ຊ່ອຍສົມທົບໂນ່ນນີ້ນັ້ນ ແລະ ຊື້ເຂົ້າຊື້ນ້ຳພີ່ນ້ອງເນາະ ໃຫ້ນ້ອງນ້ອຍເພິ່ນ. ມື້ນີ້ເພິ່ນກໍໄດ້ຝາກເງິນມາຈຳນວນ 1,500 ບາດພີ່ນ້ອງເນາະ ເພື່ອມາສົມທົບໃນການບຸກບ້ານສ້າງເຮືອນນ້ອງນ້ອຍ. ແຕ່ວ່າບ່າວຕ້າຍັງບໍ່ໄດ້ໄປເອົາເນາະເງິນເນາະ ທາງອ້າຍເພິ່ນກຳລັງສົ່ງເຂົ້າມາ ຕອນນີ້ພາກັນຕົ້ມໝີ່ແຫຼະພີ່ນ້ອງເອີຍ. ເອົ້າ ນ້ອງນ້ອຍຈັ່ງວ່າຕົບມືຖືຜ້າຢູ່ ໂອ້ຍ ວ່າ ກະດີໃຈນຳນ້ອງລາວເນາະ. ກະນຳນ້ອງພັດໄຊນັ້ນ ເຈົ້າຈື່ຢູ່ບໍ່ຊະ? ນ້ອງພັດໄຊເວົ້າຫຍັງເທົ່າໃດກະ? ຊິມາອີກຕອນໃດ ປະມານ 4 ລ້ານ 4 ລ້ານ 4 4 ລ້ານ 4 ອັນນີ້ເນາະ 4 ລ້ານ 4 ໂຮມກັນພີ່ນ້ອງເນາະ. ບລັອກນີ້ກະໄດ້ທັງໝົດທັງມວນເທົ່າໃດແລ້ວ? 300 ປາຍ 300 ປາຍ ໄດ້ມາອີກຈັກ 500 600 ກະອາດຈະພໍຢູ່ພີ່ນ້ອງເນາະ ເພາະວ່າເຮືອນນ້ອງນ້ອຍເພິ່ນເປັນເຮືອນທີ່ວ່າບໍ່ໄດ້ກວ້າງຊີ້ນະ ບໍ່ໄດ້ກວ້າງບໍ່ໄດ້ໃຫຍ່ພໍບໍ່ເລິກ ເພາະວ່າຖ້າໄດ້ມາອີກ 500 ກະເດີ 300 400 500 600 ເນາະ 600 ປາຍ. ໂອ້ຍ ເກືອບພໍເດ້ ເຮືອນນ້ອງນ້ອຍນີ້ ເອົາຄັກໆນີ້ບໍ່ເບິດພັນຊ້ຳ. ເອົ້າ ເຮົາກໍ ມັນກໍມີວົງກົບນຳແດ່ເນາະ ມີໂນ່ນມີນັ້ນແດ່ ມັນກໍບໍ່ເປືອງປານໃດດອກ ຈາກທີ່ບ່າວຕ້າເບິ່ງ. ແຕ່ວ່າເອົາບ່ອນອຸ່ນໃຈອີ່ຫຼີກໍ 800 ອີ່ຫຼີ. ໂດຍ ແມ່ນ ແຕ່ວ່າພັນນີ້ບໍ່ຊົງເບິດ ບໍ່ຊົງເບິດ. ເຮືອນສາວຕ້າຕອນນັ້ນກໍເຫຼືອເດ້ເນາະ ເຫຼືອຫຼາຍເຕີບຢູ່. ໂດຍ ເຫຼືອຫຼາຍເຕີບ ກໍມີແຕ່ ເອົາ ຂ່າວດີທີ່ວ່າກໍທາງອ້າຍເພິ່ນຝາກເງິນມາເພີ່ມ. ໂດຍ ແຕ່ວ່າມື້ອື່ນພຸ້ນແຫຼະເນາະ ດຽວບ່າວຕ້າຊິເມືອເລີຍ ຊິໄປເອົາພີ່ນ້ອງເອີຍ. ມື້ນີ້ ໂດຍ ເຫັນແຕ່ບິນມັນ ກໍເລີຍບອກເຈົ້າໄວ້ກ່ອນເນາະ ຢ້ານວ່າມີຜູ້ນັ້ນຜູ້ນີ້ຖາມວ່າ ໂອ້ຍ ມີເທົ່າໃດເທົ່າໃດ ທາງໃດແດ່ແລ້ວ. ໂດຍ 1,500 ບາດ ຫຍັງເນາະ ເພິ່ນກະຊິຫັກໄປຢູ່ປະມານ 20 ບາດ ປະມານ. ໂດຍ ກໍບໍ່ເປັນຫຍັງເນາະ ດຽວບ່າວຕ້າຊິໃຫ້ດອກ ເອົາເຕັມຈຳນວນ ມັນຈັ່ງເປັນເລກງາມໜ້ອຍເນາະ. ໂດຍ ຖ້າວ່າເບິ່ງ ເຮົາຊື້ເຫຼັກມາ ເຫຼັກກໍບໍ່ທັນມີເປີເຊັນເລີຍເນາະ. ຊື້ເຫຼັກມາກໍຕ້ອງໄດ້ນອນເຝົ້າ. ເຮົາກໍບໍ່ເຝົ້າ. ບ້າ ບໍ່ເຝົ້າກໍມາເອົາໄດ້. ບໍ່ເຝົ້າ ມາພີ້ແຫຼະ ເອົາໄວ້ຖຽງ. ໂອ້ ຖຽງໃສ? ເດ້ ໄວ້ຖຽງຫຼັງ. ໂອ້ ຫຼືວ່າຖືໄວ້ເປັນເງິນກ່ອນເນາະ. ຖືໄວ້ເປັນເງິນກ່ອນແຫຼະ. ມັນບັດຍາມເຮົານີ້ເຮົາກໍຊື້ມາໂລດຕິ. ແມ່ນເລີຍ ກໍຈັ່ງບໍ່ຍາກເນາະ. ແມ່ນ ຊື້ມາບາດດຽວໂລດ. ມັນກໍບໍ່ຍາກດອກພີ່ນ້ອງເນາະ ຖ້າວ່າເຮົາມີຄົບແລ້ວນະ ກໍສະບາຍ ເຫັນບໍ່? ເຮືອນກໍຖ້າວ່າເຮົາມີຄົບພຽບພ້ອມນະ ຄືອັນພາກັນໄປມ້າງເລົ້າບ່າວແສນມື້ວານນີ້ນະ ຕຽມເຮັດເຮືອນແລ້ວ. ໂດຍ ເພິ່ນພັດໃຫ້ມີແຕ່ 30 ກວ່າມື້ ດົນສຸດກໍ 40 ມື້ ເຮັດເຮືອນຫຼັງໜຶ່ງນະ ເບິ່ງເດ້ ໃນງົບຈຳນວນ 300,000 ກວ່າບາດ. ໂດຍ 300,000 ກວ່າບາດ ມັນກະໄວ ຖ້າວ່າເຮົາມີນະ ເຮົາມີເງິນພໍໂພດນະ ເຮົາບໍ່ໄດ້ຄອງຖ້າອຸປະກອນໂນ່ນນີ້ນັ້ນເດ້. ແມ່ນ ອັນຄືເຮືອນນ້ອງນ້ອຍນີ້ ຈະເວົ້າໃນກໍລະນີຊິກໍ່ອີ່ຫຼີກະຕ້ອງໄດ້ຊື້ໂປ່ງຢ້ຽມ. ແມ່ນ ຊື້ວົງກົບ ວົງຢືນນະ ວົງຢືນປະຕູໃຫຍ່. ໂດຍ ແລ້ວກະເຫຼັກ ແລ້ວກະຊາຍ ແຮ່. ໂດຍ ແຮ່ນີ້ກໍບໍ່ພໍ ຊັ້ນບໍ່ຊື້ ເອົາບັດເທຄານເດ້ ບໍ່ພໍເດ້ຊ່ຳນີ້ ບໍ່ພໍ. ແມ່ນ ມັນຕ້ອງໄດ້ຊື້ອີກຢ່າງລະເຄິ່ງຢ່າງເນາະ. ຢ່າເວົ້າໄດ໋ພີ່ນ້ອງເນາະ ວ່າ ໂອ້ ແນມເບິ່ງເລັກໆນ້ອຍໆ ຊິພໍບໍ່ພໍ. ແມ່ນເລີຍ ຄືນ້ອງພັດໄຊລາວກໍເວົ້າຢູ່ ເຮົາປູນເຮົາກໍຍັງຢູ່ລາວວ່າ ກໍ່ເອງ ມັນອາດຈະບໍ່ເຕັມເມັດບໍ່ເຕັມໜ່ວຍນະ ເພາະວ່າສິ່ງທີ່ເຮົາຊິໄດ້ເຮັດມັນບໍ່ທັນມີເດ້. ແມ່ນ ມັນບໍ່ທັນມີ ສົມມຸດວ່າມີປູນກັບບລັອກ ບັດມັນກໍ່ບໍ່ໄດ້ ບໍ່ທັນມີວົງກົບ. ແມ່ນ ບໍ່ທັນມີວົງກົບ ມັນເຮັດບໍ່ໄດ້ດອກ. ມັນຕ້ອງມີຫຼາຍກວ່ານີ້ແດ່ຈັກໜ້ອຍ. ໂດຍ ໂອ້ ຄືໄດ້ຍິນບ່າວລີວ່າຊິຂຶ້ນມາວ່າຊັ້ນ ມີວຽກຊິເວົ້າກັບນ້ອງນ້ອຍຢູ່. ມີນັດຫຍັງຢູ່ບໍ່ກັບລາວ? ບໍ່. ມີແຕ່ລາວໂທຂຶ້ນມາວ່າໃຫ້ຢູ່ຖ້າເນາະ. ໂດຍ. ລາວວ່າຊ່ວງແລງໆວ່າຊັ້ນເນາະ ມີແນວ 3 ໂມງເຄິ່ງແລ້ວເລີຍ. 3 ໂມງ 55 ແຫຼະ. 4 ໂມງ. 4 ໂມງແລ້ວນະ. ລຸ້ນໄໝ ເຈົ້າວ່າຈັກໂມງລາວຊິຮອດ? ສັກໜ້ອຍ 4 ໂມງເຄິ່ງ. ສັກໜ້ອຍເນາະ. ສັກໜ້ອຍ. ຮ້ອນບໍ່ນ້ອຍ? ຮ້ອນແຫຼະ ກໍວ່າບໍ່ຮ້ອນເລີຍ ກໍບໍ່ຮ້ອນປານໃດ. ແຕ່ຄົນເຫື່ອອອກຫຼາຍເນາະ ຕູ້ເນາະ. ໂອ້ ຍ່າງມານຳທາງ ບໍ່ປານອາບນ້ຳ ຈັກຊິເຮັດແນວໃດ ຫາວ່າຈັ່ງແບບມີເຫື່ອ. ບໍ່ແມ່ນເວົ້າແລ້ວນ້ອງນ້ອຍ ຍ່າງເລະໆໄປນຳທີ່ກະເປົາເຫື່ອເພິ່ນນະ. ນັ່ງ ນຳກ້ອງຄືໄດ້ພີ່ນ້ອງເນາະ ນີ້ນະ. ຈັກຊິໃສ່ ຊິກິນຫຍັງ ມັນຈັ່ງແບບບໍ່ມີເຫື່ອຫຼາຍເວີຍ. ບໍ່ ມັນເປັນນຳແບບຄົນເຫື່ອຫຼາຍ ຄົນຮູຂົນກວ້າງບໍ່ ຄົນຮູເຫື່ອຫຼາຍວ່າ ມັນກໍບໍ່ກ່ຽວກັບວ່າກິນນັ້ນກິນນີ້ຕິ ຄືອ້າຍເວົ້າແຫຼະ ອ້າຍເຄີຍຈ້າງຜູ້ໜຶ່ງລາວມາກ່ຽວເຂົ້າ ເທົ່ານັ້ນອ້າຍເຫື່ອນະ ຊັບອາບນ້ຳນ້ອຍໆ ໄຫຼຫຼຸດ ຫຼຸດນຳຄາງແລ້ວນີ້ ໂຕ່ງເອົາກໍໄດ້ນະ. ແມ່ນເດ້. ໂອ້ ຄືບໍ່ເຫື່ອເນາະ. ແຕ່ອ້າຍວ່າທຳມະດາໄດ໋ ທຳມະດາ. ຜູ້ລາງຄົນນີ້ຮ້ອງຈົນຊິເປັນຊິຕາຍກໍບໍ່ມີ. ແມ່ນ ອ້າຍກໍຄົນເຫື່ອບໍ່ຫຼາຍ. ຮ້ອງຍອມ ແຕ່ວ່າກິນນ້ຳຫຼາຍຢູ່ບໍ່ລະ? ຫຼາຍຢູ່. ຫຼາຍຢູ່. ໃສມານີ້ຄືເຫັນບໍ່ໄດ້ໃສ່ພໍຜະລຶກ. ອ້າວ ບາງເທື່ອເຮົາກໍກິນຫຼາຍ ເທື່ອເຮົາກໍກິນໜ້ອຍ. ບາງເທື່ອ. ຄັນອາຫານການກິນນີ້ ເຕັມທີ່ເລີຍ. ເຕັມຄາຣາເບວເລີຍ ຄັນບໍ່ເຕັມພຸງນີ້ແມ່ນບໍ່ຢ່າເລີຍ. ຈົນວ່າກ່ອນ. ຂ້າງອື່ນໆໄດ້ຈະໄປກິນເນາະ. ປານນັ້ນວ່າຢາກຈ່ອຍບໍ່ຈ່ອຍເນາະ. ແມ່ນ. ກໍຄືນ້ອງນ້ອຍເພິ່ນນີ້ເວີຍ ແມ່ກໍບໍ່ພາອ້ວນ ພໍ່ກໍບໍ່ພາອ້ວນ ເສຍຊິອ້ວນອີ່ຫຼີກໍບໍ່ອ້ວນດອກ ກໍຊິພໍດີແບບ ອວບໆ ແບບນີ້ ແບບຄືຄົນຊີ້ນຫຼາຍຫຍັງນະ. ວ່າອ້ວນກໍຄືບໍ່ອ້ວນ ວ່າຈ່ອຍອີ່ຫຼີກໍບໍ່ຈ່ອຍ. ເບິ່ງໃສ່ເສື້ອເລີຍ ມັນ ມັນໃຫຍ່ນຳເສື້ອເຈົ້ານະ ສັງເກດເບິ່ງໄດ້ ໃຫຍ່ນຳເສື້ອຕົງລ່ວງເຕັງລຽງໄປ. ເອົາ ອ້າຍເຈົ້າກໍຈະຈ່ອຍໜຶ່ງ ພໍ່ແມ່ກໍນ້ອຍໆຈ່ອຍນະ ຫຼືວ່າຍັງມີແນວຄົນອື່ນຢູ່ບໍ່ລະ? ບໍ່ມີ. ບໍ່ມີຕິ? ບໍ່ມີ. ບໍ່ມີນະ. ບໍ່ມີດອກ ເວົ້າໄດ້ກໍໄດ້. ໄປລະເນາະ ລໍຖ້າອ້າຍລີເພິ່ນມາຈັກໜ້ອຍພີ່ນ້ອງເອີຍເນາະ. ບ່າວຕ້າກໍຂຶ້ນມາຜູ້ດຽວມື້ນີ້ ນ້ອງນິວກັບສະໝ້ອຍແຈັດ ເພາະວ່າໂອເຄ ວ່າຈັກໜ້ອຍເຮົາຂຶ້ນໄປ. ສະໝ້ອຍກັບເພິ່ນວ່າວັນສິນແດ່ມື້ນີ້ ຈັກວ່າເພິ່ນຢາແລ້ວບໍ່ ໄປເປົ່າໄປຫຍັງ ຢາແລ້ວບໍ່? ຈັກເດີ. ລາວບັດລາວກິນຮາກໄມ້ຮາກຫຍັງ ຄືວ່າເປັນຈັ່ງໃດ? ກິນສອງມື້ເຊົ້າ. ກິນສອງມື້ໜຶ່ງ. ເຮົາບັດກິນຈະເປັນທິດສອງທິດພຸ້ນ ຄະລຳມານີ້ໄດ໋. ເຈົ້າກໍກິນຜົວໝູ່ລູກຫັ້ນເຫລອ? ທາງຮາກໄມ້ ຄົນລະຮາກໄມ້. ທາງເພິ່ນໃຫ້ຄະລຳ ລາວໄປບອກຄະລຳ. ເພິ່ນໃຫ້ຄະລຳແບບກຸ້ງ ແບບຫອຍ ເປັນປາແດກ ເປັນຫຍັງຊີ້ລະຫວາ? ເປັນໝອກ ເປັນໝອກ ເປັນໝ້ຽງ ເປັນໝາກ ເຂົາຈະບໍ່ໃຫ້ກິນ. ເປັນກະປູຫອຍ. ເພິ່ນບໍ່ຢາກໃຫ້ກິນເນາະ ວ່າຊັ້ນເນາະ ມັນຜິດພີ່ນ້ອງເອີຍ. ຄະລຳນະ ວ່າແຫຼະ ຄະລຳເອົາ ຖ້າຢາກເຊົາ. ເພາະວ່າເຮົາເປັນເອງ ເຮົາຕ້ອງຄະລຳ. ແມ່ນ. ຄະລຳບໍ່ໄດ້ ຄືບ່າວຕ້າຄືກັນ. ຄືບ່າວຕ້າ ຖ້າກິນໄກ່ກໍເປັນຜືດເປັນຄັນເດ້ພີ່ນ້ອງເນາະ ເປັນຜືດເປັນຄັນ ກິນໄກ່ ກິນປາແດກ ກິນກຸ້ງ ກິນອາຫານທະເລ ກິນກະປິ. ໂດຍ. ມັນບັດຄະລຳບໍ່ໄດ້ ແນວເຮົາຢາກເດ້. ແມ່ນ. ຄືອາຫານບ້ານເຮົານີ້ ມັນຫຼັກໆເລີຍມັນກໍຕ້ອງປາແດກຫັ້ນແຫຼະເນາະ ບໍ່ວ່າຕົ້ມ ບໍ່ວ່າແກງ ບໍ່ວ່າຊິແຈ່ວນູ້ນນີ້ນັ້ນນະ ມັນກໍລ້ວນແຕ່ປາແດກ ມັນບັດອົດບໍ່ໄດ້ພີ່ນ້ອງເນາະ. ແມ່ນເລີຍ. ໄປຫາໝໍເພິ່ນກໍບໍ່ເຊົາ ເປັນໂລກແບບພູມແພ້ ຫຼືວ່າແບບມັນຢູ່ໃນເລືອດເຮົາຊີ້ນະ ເປັນເລືອດນຳຫຍັງ ວ່າແຕ່ມັນເປັນແບບໃດວ່າຊັ້ນ. ໂອ້ ຈົນເວົ້າຂໍອະນຸຍາດນຳ ຈົນເຄີຍຖາມມາຫວຽດ ໝໍຫວຽດພຸ້ນແຫຼະ ມັນຊິມີສິດເຊົາຢູ່ບໍ່? ຕາຍເລີຍອ້າຍເອີຍ. ໂອ້ ວ່າ ເອົາ ຄືຄວາມໝາຍແລ້ວນະ ເຊົາ ຖ້າວ່າເຈົ້າບໍ່ກິນນັ້ນທີ່ມັນຜິດນະ. ແມ່ນແຫຼະ. ຖ້າວ່າເຈົ້າກິນມັນກໍຂຶ້ນອີກ. ແມ່ນແຫຼະ. ຈົນຕາຍຄາທີ່ລະໂລຍນະ. ແມ່ນຄຳ ເຈົ້າກິນຢາມັນກໍລົງແລ້ວວ່າ ຫຼືວ່າຍາມຄັນເຈົ້າທາຢາມັນກໍລົງ. ແມ່ນກັບລາວວ່າ ກະຄືກັນກັບເບົາຫວານເນາະ ເບົາຫວານກັບພີ່ອ້າຍ ຕອນລາວເປັນໃໝ່ໆ ກໍລາວຄະລຳບໍ່ໄດ້ ກໍລາມເລີຍ. ບັດນີ້ມັນເປັນໜັກເລີຍ ຄະລຳບໍ່ໄດ້. ເຮົາບັດ ເຖົ້າແກ່ໂຕເປັນເບົາຫວານຫັ້ນ ເປັນຫຍັງ? ຮັບຮອງ ວ່າເປັນຫຍັງ? ເຮົາກິນແຕ່ຂອງຫວານເດ້ ເປັບຊີ ມື້ນີ້ກໍຄາແຣມ ມີຫຍັງໄປ ແຕ່ລະມື້ນີ້ເຮົາຕ້ອງໄດ້ກິນ ແບບມັນ ກໍບໍ່ໄດ້ກິນນີ້ ຈັກມັນເປັນແນວໃດ ແບບມັນອົດບໍ່ໄດ້ເລີຍ ຫຼືວ່າມີເຊື້ອນ້ຳຕານແລ້ວຈັກ ແຕ່ມັນບໍ່ໄດ້ຫາຜູ້ນ້ອຍຜູ້ໜຸ່ມເດ້ ແມ່ນລະ ເບົາຫວານນີ້ ເດັກນ້ອຍກໍເປັນ ຜູ້ໃຫຍ່ກໍເປັນ ແມ່ນ ບໍ່ ແຕ່ກີ້ ໂອ້ ໄດ້ຍິນແຕ່ຄົນເຖົ້າມັກເປັນເບົາຫວານ ດຽວນີ້ ໂອ້ ເດັກນ້ອຍຜູ້ເຖົ້າເປັນເບິດ ພີ່ນ້ອງເນາະ ກິນຄົບທຸກຢ່າງ ນ້ອງສຸດໃຈ ເຈົ້າເຄີຍເບິ່ງຄລິບລາວບໍ່? ເບິ່ງ ເບິ່ງ ເຫັນບໍ່ ລາວກໍນ້ອຍໆໜຶ່ງ ໂດຍ ຍັງນ້ອຍຍັງໜຸ່ມຢູ່ ເປັນ ຕາກໍບໍ່ຢາກເຫັນຮຸ່ງ ໂດຍ ມັນຫູຕາຜ້າພາງ ບໍ່ຄ່ອຍເຫັນຮຸ່ງເຫັນແຈ້ງ ກໍຄລຳເອົາເນາະ ແຕ່ວ່າເປັນນ້ຳເປັບຊີກັບນ້ຳໂຄກນ້ຳຫຍັງນີ້ອັນຕະລາຍ ແມ່ນ ອັນຕະລາຍ ແລ້ວກໍຖ້າເປັນໄປໄດ້ເພິ່ນກໍບໍ່ຄ່ອຍຢາກໃຫ້ກິນທຸກມື້ ຫຼືວ່າແບບບໍ່ຢາກໃຫ້ກິນໃນຈຳນວນຫຼາຍ ເຮົາມື້ນີ້ກໍຕຸກໜຶ່ງ ເຊົ້ານີ້ວານນີ້ກໍຕຸກໜຶ່ງ ເປັບຊີໄດ໋ ມື້ນີ້ກໍຄາແຣມ ຂອງໃໝ່ ເພາະນ້ຳຕານຫຼາຍເດ້ ນ້ຳຕານຫຼາຍບັດນີ້ເນາະ ເປັນ M100 ຖ້າພໍ່ກໍເປັນເບົາຫວານຍ້ອນກິນ M100 ຄູ່ມື້ ຄູ່ມື້ລາວກິນ ລາວໄປເຮັດສວນຜັກບົ້ງເດ້ ຕາກແດດ ໂດຍ ນີ້ນັ້ນ ໂອ້ ເບົາຫວານຂຶ້ນທັນທີເລີຍ ລາວກໍໄດ້ ໂອ້ຍ ແມ່ນເພິ່ນມາລ້ຽງທາງນີ້ແລ້ວບໍ່ ຫົວກະ ແມ່ນເລີຍ ຄິດຢາກກິນແກງເຫັດລະໂງກພີ່ນ້ອງ ເລື່ອນໄປເຫັນເຫັດລະໂງກ ເພິ່ນນີ້ລົດແຖວນີ້ບໍ່ອອກບໍ່ນ້ອຍ ບໍ່ ຢ້ານວ່າລົງໄປທາງອັນ ບ່ອນເຈົ້າເລາະລົງໄປພຸ້ນນະ ມັນເປັນແບບເລີງດິນເຫາະດິນແຮ່ຢູ່ບໍ່? ບໍ່ມີ ແມ່ນດິນແຮ່ປະ ແຕ່ວ່າມັນບໍ່ມີ ພຸ້ນ ໂຄກເຮົາພຸ້ນສ່ວນຫຼາຍ ພຸ້ນກໍພຸ້ນ ໂຄກຫ້ວຍຍາງພຸ້ນສ່ວນຫຼາຍເຫັດ ມັນຊິຍື່ນໄປທາງໜອງປາກຊ່ອງພຸ້ນແຫຼະເນາະ ແມ່ນ ເຫັດລະໂງກ ບ່ອນມັນນີ້ແຫຼະ ເວົ້າແຫຼະ ພໍແລ້ວ ແລ້ວກໍເຮົາຢາກກິນຫຍັງກໍຊອຍຈຸບໍ່ ຫຼືຫຍັງ ຊອຍຈຸ ໂອ້ຍ ຊີ້ນງົວແຫຼະ ມາເພຍບໍ່? ຕົວດິບ ກິນບໍ່ເຈົ້າກະ ລາບດິບລາບຫຍັງ? ຄັນລາບດິບ ເອົາຈຸ ຄຳວ່າຈຸມັນຕ້ອງແບບຫໍ່ ກິນອັນຫໍ່ນະ ຈ້ຳແບບດິບໄດ້ ມັນກະດິບເດ້ເນາະ ແມ່ນ ສຸກບໍ່ ຍຳ ຫຍັງມັນ ຫຍັງມັນຢູ່ທາງໃນມັນ ມີຕັບ ລະ ລິສາມັນບໍ່ ອີຫຍັງກໍ ຄະນ້າ ຄະນ້າບໍ່? ຄະນ້າໜາ ແລ້ວກໍອີຫຍັງແດ່ ເຂົາຊິຫໍ່ໃສ່ກັນນະເດີ ມີສະບາຍນາງ ສະບາຍນາງຫັ້ນແຫຼະ ສະບາຍນາງ ຫຼືວ່າບາງຄົນກໍເອີ້ນສາມພັນລືບ ແລ້ວກໍມີຄະນ້າເນາະ ແລ້ວກໍມີຊີ້ນ ມີຕັບ ແລ້ວກໍຜັກບົວ ເບິດກ້ານມັນແຫຼະ ເຮົາຫຳ ເຮົາຫຳເຂົ້າໄປ ເອີ ເຫັນເຂົາກິນໃນໂທລະສັບ ຊຸດໜຶ່ງ 75,000 ສ່ຳຊຸດໃຫຍ່ກໍ 150,000 ໂດຍ ເຂົ້າເງິນກັນກິນໄປຊະ ຂາຍເຫັດກ່ອນເດີ ຂາຍເຫັດກ່ອນ ເຫັດໃຫ້ເຈົ້າບໍ່ໄດ້ມີເວລາໄປຫາເຫັດ ຫຼືວ່າຕອນເຊົ້າເຈົ້າໄປບໍ່? ໄປຫຍັງມື້ໃດ ຄືໄດ້ຍິນຂ່າວວ່າຂາຍເຫັດລະໂງກ ສອງສາມມື້ພຸ້ນໃດ ໄປເອົາຢູ່ໃສນະ? ພຸ້ນ ມື້ເຈົ້າໄປມາພຸ້ນ ມັນຍັງອອກຫຼາຍຢູ່ບໍ່? ມັນເລີ່ມເບິດ ແລ້ວ ມັນແບບຍັງອອກຫຼາຍຢູ່ ມາແຕ່ເຊົ້າແລ້ວໄປເລາະຫາທາງນັ້ນ ມັນເລີ່ມໝົດແລ້ວ ມັນໄດ້ທິດໜຶ່ງແລ້ວເດ້ ຈຳເຫັດປວກນີ້ກຳລັງແມ່ນບໍ່? ເຫັດປວກນີ້ກຳລັງ ເຈົ້າຈັກໂພນມັນຫຼາຍຢູ່ບໍ່? ກໍເຫັດປວກໃຫຍ່ແລ້ວບໍ່ປານໃດ ກໍເຫັດປວກນ້ອຍແລ້ວຮູ້ ເຫັດປວກຈິກນະ ເພາະວ່າເຫັດປວກຈິກນີ້ມັນບໍ່ໄດ້ອອກນຳໂພນນະ ມັນອອກທົ່ວໝົດ ຕາມອຸ້ມອິມໄມ້ທັງມັນກໍອອກ ຖ້າບໍ່ຕາເຫັນ ແມ່ນ ແຕ່ເຫັດປວກໃຫຍ່ນີ້ ໂອ້ຍ ອີເຊີນເຈົ້າໄປເລາະ ມັນ ມັນມັກອອກຊອກຫຼີບແນ່ໝົດນັ້ນ ຕາມໂພນ ຕາມປວກທີ່ວ່າມັນເຄີຍຢູ່ເນາະ ແມ່ນ ກໍມີແຕ່ຂອບມົກຂອບໃຈທາງອ້າຍບຸນສີເພິ່ນນັ້ນແຫຼະໜ້ອຍເນາະ ເພິ່ນເຫັນຄລິບເຈົ້າ ເພິ່ນຢ້ານເຈົ້າທໍ້ກ່ອນເນາະ ເພິ່ນວ່າສູ້ໆ ເປັນກຳລັງແຮງໃຈໃຫ້ເດີນ້ອງນ້ອຍເດີ ວ່າຊັ້ນ ເພິ່ນກໍຕິດຕາມເບິ່ງທຸກຄລິບພີ່ນ້ອງເນາະ ໂດຍ ເພິ່ນກໍຮັກແພງ ໄດ້ຖືກຊະຕາວ່າຊັ້ນເນາະ ກະບາບນ້ອງເພິ່ນ ເອົາ ຂອບມົກຂອບໃຈອ້າຍເພິ່ນນັ້ນແຫຼະເນາະ ຂໍຂອບມົກຂອບໃຈອ້າຍບຸນສີຫຼາຍໆເດີ ຈາກຝັ່ງໄທທີ່ຝາກເງິນ ໂດຍ ຝາກຄຳມາໃຫ້ນ້ອງນ້ອຍ ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີ ສາທຸ ສາທຸເນາະ ເປັນຈັ່ງໃດ ຈະເຂົ້ານ້ຳຈຳປາ ພໍມີ ຍັງຫຼາຍຢູ່ບໍ່? ຍັງຫຼາຍຢູ່ບໍ່? ບ່າວຊາຍຊື້ມາ ວ່າຊ່ວງໜຶ່ງບ່າວຕ້າກະຊື້ມາ 50 ກິໂລ ພີ່ນ້ອງເນາະ ໂດຍ ບ່າວປະໄຊເອົາມານຳຫຼັງ ໂດຍ ແມ່ນ ຍັງພໍໄດ້ກິນຢູ່ ອີກ 3 ເດືອນ 4 ເດືອນພຸ້ນໃດ ຈັ່ງຊິໄດ້ກ່ຽວເຂົ້າ ແມ່ນເລີຍ ເອົ້າເນາະ ຫາລາງເດືອນ ອັນນີ້ເປັນເດືອນ 6 ເນາະ ເດືອນ 6 ອັນນີ້ ແຕ່ມັນເປັນເດືອນ 7 ນີ້ແຫຼະພີ່ນ້ອງ ເດືອນ 7 ສາກົນບໍ່ເພິ່ນເອີ້ນ. ມັນຊິມີນຳໃນປະຕິທິນນີ້ ຍັງເປັນເດືອນ 6 ນີ້. ໂດຍ. ເພາະວ່າເດືອນ 10 ຕໍ່ເດືອນ 11 12 ໄດ້ກ່ຽວເຂົ້າ ແຕ່ເຂົ້າຄຸມື້ນີ້ນະ ມັນບໍ່ງັນສ່ຳຄາວແຕ່ກີ້ ເປັນເຂົ້າກາງ. ແມ່ນ. ປະມານເດືອນ 10 ເດືອນ 9 ເດືອນ 10 ນີ້ກໍ ເດືອນ 9 ເດືອນ 10 ນີ້ກໍ ເລີ່ມແລ້ວ ເລີ່ມຖອດ ເລີ່ມຊິໄດ້ກ່ຽວແລ້ວ ບາງຄົນຜູ້ໃດເຮັດໄວກໍໄດ້ ເດືອນ 11 ເດືອນ 12 ນີ້ແລ້ວແລ້ວແຫຼະ ຄຸມື້ນີ້. ແມ່ນ. ໄວເຮັດນາຄຸມື້ນີ້ ຈັກຕັດ ຈອດ ຮຸບເລີຍ. ໂອ້ ທັນສະໄໝ. ໂອ້ຍ ຢາກໄດ້ຈັກຕັດເຂົ້າຢູ່ພີ່ນ້ອງເນາະ ຖາມເບິ່ງ 4000 ພີ່ນ້ອງເນາະ ຈັກຕັດເຂົ້າ ຢືມກ່ອນ ຢືມກ່ອນໜ້ອຍ ບໍ່ຫຼາຍຕິ ເຮັດເຮືອນຍັງບໍ່ມີຕິໜ້ອຍ. ຊິຊື້ຢູ່ມື້ໜຶ່ງກໍຍັງຫາເກັບ ຫາທາງເພິ່ນເສຍໄປ 500 ເອົາວ່າມີບໍ່ເອິດເງິນນີ້. ແຕ່ບໍ່ແມ່ນຂອງເຮົາ ຢ້ານແຕ່ຕາຍປະ ແຕ່ບໍ່ແມ່ນຂອງເຮົາ. ຍອມໄດ້ເລີຍເນາະ ມີບໍ່ອຶດແຕ່ບໍ່ແມ່ນຂອງເຮົາວ່າຊັ້ນ. ອົດເອົາ ອົດເອົາເນາະ ໜ້ອຍກໍແລ້ວດອກພີ່ນ້ອງເອີຍເນາະ. ໂອ້ ໂດນ ເກົ້າອົດເກົ້າຍຽດ ອາດຈະໄດ້ທ່ອນຄຳເພິ່ນວ່າ ຄ່ອຍເປັນຄ່ອຍໄປເດີ ກະໄດ້ເດ້ພີ່ນ້ອງເນາະ ຖ້າວ່າລໍຄອຍແຫຼະ ຄືວ່າຊ້າໆ ຖ້າລໍຄອຍຫຍັງກໍເນາະ. ບໍ່ເດ້ ກໍວ່າຄ່ອຍເປັນຄ່ອຍໄປ ຂະໜາດຍ່າງຄູ່ມື້ນີ້ກໍຈັກເຮືອນ ຊະເນາະ ບໍ່ໄດ້ເຮືອນມາວ່າຄົນຕາຍກ່ອນ. ໂອ້ຍ ເຮີ້ຍ ບໍ່ເປັນຫຍັງດອກ ໂຍມ ມັນທ່ຽວຄູ່ມື້ມັນກໍເມື່ອຍອົດ ອົດລະອົດ ອົດລະອົດ ຄົນເຮົາເນາະ ມັນບໍ່ມີບ່ອນລະບາຍນີ້ກໍບໍ່ຢາກວ່າຄືກັນເລີຍ. ລະບາຍຫຍັງ ມາກໍໃຜບໍ່ໄດ້ໃຫ້ ໂຍມ ມາຄູ່ມື້ ມາຍ່າງ ຍ່າງ ອອກກຳລັງກາຍເນາະ ອອກກຳລັງກາຍ. ແດດນີ້ກໍແດດແທ້ແດດວ່າ ແດດຈົນຊິຕາຍອີ່ຫຼີເອີຍ. ແລ້ວສ່ຽວເທົ່າແມ່ແລ້ວແຫຼະ ແມ່ເອີຍ ງົວເຖິກໃຫ້ເຮົານະໂຕນີ້. ໂອ້ຍ ໂຕກໍຊິຍາກ ແຜນຢາກຂາຍນະ ຈູງກິນຫຍ້າຄູ່ມື້ ຄູ່ມື້ນຳຄັນນັ້ນ ກໍຢ່າເຮັດ. ມັນຕຸ້ຍແລ້ວກໍຂອງເຮົາແລ້ວໂຕນີ້ວ່າຊັ້ນ. ແມ່ນຢູ່ ຂອງເຮົາ ແຕ່ເປັນງົວແລ້ວໄປຂາຍແລ້ວ ແລ້ວຈ່ອຍກໍ ແລ້ວເພິ່ນກໍຊື້ນ້ຳເມືອກນ້ຳມັນ ຊື້ຫັ້ນຊື້ນີ້. ເຮັດນາເນາະ ຊື້ພິກເກືອແປ້ງນົວ. ເວົ້າຫຼາຍພີ່ນ້ອງເອີຍ ເຮັດນາລາວຍັງເປັນຕາຂີ້ຄ້ານຢູ່. ແມ່ນ ບໍ່ໂລດໂກກຢູ່ຫັ້ນ ໂນນເຂີກຢູ່. ແມ່ນເລີຍ ເອົານາໂຄກເນາະ. ແມ່ນເລີຍ ຝົນບໍ່ຕົກໃສ່ ເຮັດເຮືອນກໍພໍເມື່ອຍ. ໂອ້ຍ ຍາກ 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 ຈະໄປດູດນ້ຳກໍລ້ານໜຶ່ງ ຈັກຊິພໍຫຼືບໍ່ ບ່າວຕາວ່າ. ໂອ້ ດູດນ້ຳຂຶ້ນໂນນ. ແມ່ນ ທາງນັ້ນກໍໂນນ ທາງນີ້ກໍໂນນ. ທາງນັ້ນກໍມີໜອງກໍດູດ ໜອງກໍບືນໂນນອີກ. ເພື່ອມັນຊິທົ່ວບາດນີ້. ແມ່ນ ໂອ້ຍ ກໍໜັກຢູ່ເນາະ ຈັກແຫຼະ ເຮົາມີໂປມນະ ໂປມກໍລົດໄຖນະ ຊິແຮງຢູ່ໝູ່ນະ. ໂດຍ ແຮງກໍເລັ່ງລົດໄຖແຕ້ມໆຄືເກົ່າແຫຼະ ມັນກໍໄດ້. ແມ່ນ ຍາກຢູ່ພີ່ນ້ອງເອີຍ ແຕ່ເພິ່ນເວົ້າມັນບໍ່ສົມດຸນເນາະ. ແຕ່ບັດຖ້າແນມນີ້ເບິດເດືອນນີ້ ອ້າຍວ່າຢ້ານແບບຕົກຈົນຊິບໍ່ມີເວລາ ແບບເຂົ້າຈົນຊິບໍ່ຂຶ້ນເລີຍນະ. ແມ່ນ ຕົກແລ້ວຕົກ ຕົກແລ້ວຕົກ ຈົນຊິບໍ່ມີເວລາໃສ່ປຸຍເຂົ້າພຸ້ນແຫຼະ ແນມກວ່າ. ແມ່ນເລີຍ ເຊື່ອໂລດ. ແມ່ນໆ ເຊື່ອຢູ່. ນີ້ກໍວ່າຊິສີດຢາອີກຮອບນີ້ກໍແມ່ນພໍນະພີ່ນ້ອງເນາະ ສີດຢາຄຸມຫຍ້າ ເພາະວ່າປີກາຍນີ້ນີ້ເບິດນຳຈ້າງຄົນກ່ຽວເຂົ້າຫຼາຍພີ່ນ້ອງເອີຍ ຍ້ອນມັນມີຫຍ້າແດ່ ເອົາຈັກຕັດບໍ່ໄດ້. ປີນີ້ເດຊິຄຸມມັນກ່ອນເນາະ ຊິຄຸມຫຍ້າໄວ້. ຈະຢອດຄູ່ປີບໍ່? ຢອດ ອ້າຍນະ ອ້າຍບໍ່ມີແບບເວລາເຮັດມັນດອກ ແບບດຳໄປຫຍັງ. ແມ່ນລະ. ມັນບໍ່ຄືນາ ຄືເຮືອນພໍ່ເຖົ້າແມ່ເຖົ້າ ນາເຮືອນພໍ່ເຖົ້າແມ່ເຖົ້າເລີຍເຮັດດຳມື້ຊີ້ນະ ດຳມື້ສອງມື້ກໍແລ້ວ. ໂດຍ ແລ້ວບ່ອນວ່າທີ່ວ່າຈ້າງ ຈ້າງເອົາ ຖ້າແບບດຳເອງເຮັດເອງນູ້ນນີ້ນັ້ນກໍ ໂອ້ ນານຄືກັນ. ໂດຍ ໃຊ້ເວລາຢູ່. ໄປ ມີແຕ່ປະມານນີ້ແຫຼະພີ່ນ້ອງເອີຍເນາະ. ຄລິບນີ້ກໍມາເຮັດຄລິບບອກ FC ເນາະ ວ່າທາງບ່າວຕ້າມີທາງຜູ້ຫຼັກຜູ້ໃຫຍ່ເພິ່ນເຂົ້າມາເພີ່ມເຕີມໃນຈຳນວນ 1,500 ບາດພີ່ນ້ອງເນາະ. ກໍບອກໃຫ້ນ້ອງນ້ອຍຮູ້ນຳກັນ ແລ້ວກໍຂອບມົກຂອບໃຈທາງອ້າຍເພິ່ນເນາະ ທີ່ຮັກແພງ ໂດຍ ແລ້ວກໍຄອຍສົມທົບເລື່ອງບ້ານເລື່ອງເຮືອນ ພໍມີພະລັງຂຶ້ນມາອີກເນາະ. ໂດຍ ເອົາ ຂອບໃຈນ້ອງນ້ອຍ. ໂດຍ ເອົາ ໂດຍ ສະບາຍດີເນາະ ບາຍບາຍ ບາຍບາຍ. ເອົາມາໃໝ່ມາ. ໂອ້ ແມງໝີ່ກໍຢາກເຂົ້າກ້ອງເວີຍ ບໍ່ທຳມະດາ ແມງໝີ່ແມງວັນ. ໂອ້ ນ້ອງນ້ອຍເອົາໄປເຮັດກັບເຂົ້າເຮັດອາຫານເພິ່ນຊິເບິດລະ. ໄປ ໂອເຄພີ່ນ້ອງເນາະ ນັ່ງຖ້າບ່າວລີລາວມາກ່ອນ. ຈັກໜ້ອຍລາວກໍຮອດດອກ. ຂອບອົກຂອບໃຈເດີອ້າຍເດີເນາະ ຢູ່ດີມີແຮງ ລ່ຳລວຍເງິນທອງ. ຂໍໃຫ້ອ້າຍ ເຮັງໆ ປັງໆ ເນາະ ໃນໜ້າທີ່ການງານ ສຸຂະພາບຮ່າງກາຍແຂງແຮງ ສາທຸ. ທ້າຍຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ ບາຍບາຍ.